ສະບາຍດີທຸກຄົນ, ຄລິບນີ້ເຮົາກໍຈະພາທຸກຄົນໄປຫາໜໍ່ໄມ້ມາແກງກິນນຳກັນແຊບໆ. ຫຼັງຈາກທີ່ເຮົາເລີກງານແລ້ວ ເຮົາກໍຄິດເຍີະແກງໜໍ່ໄມ້ ແລະ ແລ້ວເຮົາກໍຍ່າງລົງໄປຮອດກໍໜໍ່ໄມ້ແລ້ວ. ຫຼັງຈາກນັ້ນເຮົາກໍໄດ້ໜໍ່ໄມ້ມາແລ້ວ, ເຮົາກໍເລີຍມາເປາະມາຊອມຢູ່ໃນກໍໜໍ່ໄມ້ນີ້ເລີຍ, ເພາະວ່າຖ້າເຮົາເອົາຂຶ້ນໄປເຮືອນ ມັນກໍຮົກເຮືອນເຮົາເນາະ. ຫຼັງຈາກທີ່ເຮົາໄດ້ໜໍ່ໄມ້ມາແລ້ວ ເຮົາກໍເປາະໆຊອມໆໄປເຫິງເຕີບ, ຕອນນີ້ກໍໃກ້ເຢັດແລ້ວແລ້ວ. ວິທີປອກຂອງເຮົານີ້ກໍຂຶ້ນກັບຄວາມຖະໜັດຂອງເຮົາເນາະ, ເຮົາຖະໜັດແບບນີ້ ເຮົາກໍຈະເຮັດແບບນີ້. ຖ້າທຸກຄົນຖະໜັດແບບໃດ ທຸກຄົນກໍສາມາດເຮັດແບບນັ້ນໄດ້ເລີຍ. ວິທີປອກວິທີຊອມກໍບໍ່ມີຫຍັງຫຼາຍເນາະ, ປອກໆຊອມໆໄປ. ຫຼັງຈາກນັ້ນໜໍ່ໄມ້ເຮົາກໍປອກເປັນທີ່ຮຽບຮ້ອຍແລ້ວ. ຕັດພາບມາອີກເທື່ອໜຶ່ງກໍຄືຮອດຂັ້ນຕອນການແກງແລ້ວ. ຫຼັງຈາກນັ້ນເຮົາກໍຕຳເຂົ້າເບີ ໝາກເຜັດ ເກືອ ແປ້ງນົວ ມາແລ້ວກໍເອົາມາຄວັດໆໃສ່ໝໍ້ນີ້ແຫຼະ. ເຮົາບໍ່ມີໃບຍານາງເນາະ, ໃນຄລິບນີ້ເຮົາກໍເລີຍເອົາໃບມະບົບມາໃສ່. ຫຼັງຈາກນັ້ນແກງໜໍ່ໄມ້ຂອງເຮົາກໍເສັດເປັນທີ່ຮຽບຮ້ອຍແລ້ວ.